ກ່ອນຈະພິທີມອບໃບຢັ້ງຢືນຫົກໜ່ວຍພັກແຂວງຮູ້ນຳພາຮອບດ້ານ ແລະ ມອບບັດແດງໃຫ້ສະມາຊິກພັກສົມບູນຊຸດທີ 3 ຈຳນວນ 108 ສະຫາຍ, ຍິງ 26. ຕອນເຊົ້າວັນທີ 19 ພຶດສະພາ 2017 ທີ່ຜ່ານມາ, ຢູ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດພິທີມອບໃບຢັ້ງຢືນຫົກໜ່ວຍພັກແຂວງຮູ້ນຳພາຮອບດ້ານ, ມີໜ່ວຍພັກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ໜ່ວຍພັກ ຍທຂ, ໜ່ວຍພັກໂຮງຮຽນປະຖົມໂພນມ່ວງ, ໜ່ວຍພັກອຸດສາຫະກຳການຄ້າ, ໜ່ວຍພັກກະສິກຳ, ໜ່ວຍພັກບ້ານແກ້ງກີ່, ມອບບັດແດງໃຫ້ສະມາຊິກພັກສົມບູນຊຸດທີ 3 ຈຳນວນ 108 ສະຫາຍ, ຍິງ 26 ຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງສະຫາຍ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ, ມີເລຂາຄະນະໜ່ວຍພັກ 13 ໜ່ວຍເຂົ້າຮ່ວມຈຳນວນຫຼາຍ. ໃນພິທີກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງອອກໃບຢັ້ງຢືນຫົກໜ່ວຍພັກແຂວງຮູ້ນຳພາຮອບດ້ານ ແລະ ມອບບັດສະມາຊິກພັກສົມບູນທີ່ໄດ້ມາດຕະຖານຊຸດທີ 3 ໃຫ້ສະມາຊິກພັກສົມບູນ 13 ໜ່ວຍພັກ ຈຳນວນ 108 ສະຫາຍ, ຍິງ 26 ເປັນກຽດຂຶ້ນມອບໃບຢັ້ງຢືນ ແລະ ບັດແດງ. ສະຫາຍ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ ຕາງໜ້າສະມາຊິກພັກຈຳນວນ 108 ສະຫາຍຂຶ້ນຮັບ, ຊ້ອງໜ້າແຂກເຂົ້າຮ່ວມທັງໝົດເປັນສັກຂີພະຍານນຳດ້ວຍ. ສຸດທ້າຍ ສະຫາຍ ວົງໄຊ ໄຊຍະຈັກ ກໍໄດ້ໃຫ້ກຽດມີຄຳເຫັນ ແລະ ໃຫ້ທິດແນວທາງແກ່ສະມາຊິກພັກທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ສືບຕໍ່ຮັກສາມູນເຊື້ອໜ່ວຍພັກແຂວງຮູ້ນຳພາຮອບດ້ານໃຫ້ໄດ້ຫຼາຍສະໄໝຢ່າງຕໍ່ເນື່ອງ. ສະມາຊິກພັກທຸກສະຫາຍຕ້ອງມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຕ້ອງມີຄວາມເຄົາລົບກົດລະບຽບຂອງພັກ, ການເຮັດໜ້າທີ່ຂອງພັກຕາມຫ້າຫຼັກມູນ ສາມທິດນຳ, ໂດຍສະເພາະປະຊາທິປະໄຕ, ປັບປຸງກໍ່ສ້າງພັກໃຫ້ເຂັ້ມແຂງ, ຮູ້ນຳພາຮອບດ້ານ ແລະ ຮຽກຮ້ອງໃຫ້ບັນດາສະມາຊິກພັກສົມບູນຕ້ອງໄດ້ເອົາໃຈໃສ່ສືບຕໍ່ພ້ອມກັນຈັດຕັ້ງປະຕິບັດ, ຜັນຂະຫຍາຍໃຫ້ປາກົດຜົນເປັນຈິງໄປກ້າວໆ.